ບາຍດີ, ພົບກັນໃນວິດີໂອນີ້. ສູນຄອມພິວເຕີ PJ ຈະມານຳສະເໜີກ່ຽວກັບວິທີແກ້ໄຂບັນຫາທີ່ສັນຍະລັກຂອງຄອມພິວເຕີຢູ່ໃນໜ້າຈໍນີ້ກາຍເປັນຮູບແບບຂອງໂປຣແກຣມດຽວກັນໝົດ. ບັນຫານີ້ມັກພົບເລື້ອຍໆ. ວິທີນັ້ນກໍຄື ເຂົ້າໄປທີ່ Start ແລ້ວກໍພິມ Regedit ແລ້ວກົດ Enter. ຫຼັງຈາກນັ້ນແລ້ວກໍເຂົ້າໄປທີ່ HKEY_CURRENT_USER ຕໍ່ໄປທີ່ຫົວຂໍ້ Software ເລື່ອນລົງໄປຫາ Microsoft ເລື່ອນລົງໄປອີກ ໄປຫາ Windows ແລ້ວກົດທີ່ Current Version Explorer ຊອກຫາຕົວ File X ເລື່ອນລົງອີກ ຊອກຫາຕົວ .lnk ແລ້ວມາຮອດຈຸດນີ້ ໃຫ້ເຮົາຄລິກຂວາໃສ່ User Choice ຫັ້ນ ແລ້ວກົດ Delete Yes ແລ້ວກໍປິດໜ້າຕ່າງຕົວນີ້. ຕໍ່ໄປກໍພຽງແຕ່ເຂົ້າ Start Restart ປິດ ແລະ ເປີດເຄື່ອງໃໝ່ຂຶ້ນມາ ແລ້ວກໍໄດ້ເນາະ. ໝົດພຽງເທົ່ານີ້ກ່ຽວກັບວິທີແກ້ໄຂບັນຫາສັນຍະລັກຄືກັນນີ້. ຢ່າລືມກົດໄລ ແລະ ກົດແຊ ເພື່ອຕິດຕາມວິດີໂອຂອງພວກເຮົາ. ພວກເຮົາຍັງມີຫຼາຍໆວິດີໂອທີ່ສອນກ່ຽວກັບບັນຫາຄອມພິວເຕີ. ຂໍຂອບໃຈ.